ຈົ້າໜ້າທີ່ກວດຄົ້ນບໍລິສັດພອນປະເສີດຣີສອດຈຳກັດ ພົບອຸປະກອນຫຼິ້ນການພະນັນຜິດກົດໝາຍຫຼາຍປະເພດ ແລະ ກັກຕົວນັກພະນັນ 161 ຄົນ. ໂຄສະນາອົບຮົມເມືອງເຊໂປນ ແຂວງສະຫວັນນະເຂດ ລາຍງານວ່າ ວັນທີ 19 ມິຖຸນາ 2026 ເຈົ້າໜ້າທີ່ວິຊາສະເພາະປ້ອງກັນຄວາມສະຫງົບເມືອງເຊໂປນ ໄດ້ລົງສົມທົບກັບເຈົ້າໜ້າທີ່ປ້ອງກັນຄວາມສະຫງົບແຂວງສະຫວັນນະເຂດ, ເຈົ້າໜ້າທີ່ທະຫານແຂວງ, ທະຫານຊາຍແດນ 320 ປ້ອງກັນຄວາມສະຫງົບກຸ່ມບ້ານແດນສະຫວັນ ແລະ ອຳນາດການປົກຄອງບ້ານຫ້ວຍສານ ເຂົ້າຮ່ວມກວດຄົ້ນສະຖານທີ່ບໍລິສັດພອນປະເສີດຣີສອດຈຳກັດ ຕັ້ງຢູ່ບ້ານຫ້ວຍສານ ເມືອງເຊໂປນ ແຂວງສະຫວັນນະເຂດ. ຜ່ານການກວດກາສະຖານທີ່ຕົວຈິງເຫັນວ່າ ສະຖານທີ່ດັ່ງກ່າວແມ່ນມີການຫຼິ້ນການພະນັນຕີໄກ່, ຫຼິ້ນໄພ້ ແລະ ໝາກກະລັອກ, ການຫຼິ້ນການພະນັນທີ່ຕ້ອງຫ້າມ ແລະ ມີຄົນຈຳນວນຫຼວງຫຼາຍເປັນຊາວຕ່າງປະເທດ, ເປັນຄົນຫວຽດນາມ. ດັ່ງນັ້ນຈຶ່ງໄດ້ກັກຕົວພວກກ່ຽວ ແລະ ອາຍັດວັດຖຸເຄື່ອງຂອງກາງ, ເຊິ່ງມີລາຍລະອຽດຄື ກັກຕົວຄົນຫວຽດນາມໄດ້ທັງໝົດ 161 ຄົນ, ຍິງເກົ້າຄົນ, ໜັງສືເດີນທາງພາສປອດ 49 ຫົວ, ໂທລະສັບມືຖື 69 ໜ່ວຍ, ເງິນສະກຸນຫວຽດນາມ 2 ຕື້ 133 ລ້ານດົງ, ຕູ້ເຊັບຂະໜາດ 50 ຄູນ 80 ຊັງຕີແມັດ ສອງໜ່ວຍ, ຕູ້ເຊັບຂະໜາດ 30 ຄູນ 45 ຊັງຕີແມັດ ໜຶ່ງໜ່ວຍ, ໂນ້ດບຸກຍີ່ຫໍ້ເດວ ສີປອນ, ສີດຳ ແລະ ສີຂາວ ຫ້າໜ່ວຍ, ຈັກນັບເງິນສີປອນດຳ ໜຶ່ງໜ່ວຍ, ຕູ້ບໍລິຈາກເງິນ ໜຶ່ງໜ່ວຍ, ກ່ອງເຊີເວີກ້ອງວົງຈອນປິດຂະໜາດ 17 ຄູນ 17 ຊັງຕີແມັດ ສີດຳ ໜຶ່ງໜ່ວຍ, ກ່ອງເຊີເວີກ້ອງວົງຈອນປິດຂະໜາດ 20 ຄູນ 25 ຊັງຕີແມັດ ສີດຳ ສາມໜ່ວຍ, ແຜ່ນຢາງໄຮໂລຂະໜາດ 40 ຄູນ 40 ຊັງຕີແມັດ ເຈັດແຜ່ນ, ໄພ້ເຈ້ຍແປດກັບ. ສຳລັບເຄື່ອງຂອງກາງທີ່ໄດ້ອາຍັດ ແລະ ຄົນຫວຽດນາມທີ່ກັກຕົວໄດ້ນັ້ນ, ທາງເຈົ້າໜ້າທີ່ປ້ອງກັນຄວາມສະຫງົບແຂວງຈະດຳເນີນການຕາມຂັ້ນຕອນຂອງກົດໝາຍ. ສ່ວນສະຖານທີ່ແມ່ນໄດ້ສ້າງບົດບັນທຶກມອບຄືນໃຫ້ຜູ້ຕາງໜ້າເຈົ້າຂອງບໍລິສັດພອນປະເສີດເປັນຜູ້ປົກປັກຮັກສາ.